ສຳບາຍດີຕອນເຊົ້າເນາະທຸກຄົນ. ມື້ນີ້ເຮົາຊິທອດປາທັບທິມກອບໆ ຫອມໆ ກິນເນາະ ເພາະວ່າທອດແລ້ວກະເຮັດພິກນ້ຳປາເດັດໆ ລາດກິນກັບເຂົ້າສວຍ ແຊບແທ້ແນ່ນອນເນາະ. ນີ້ເຮົາຕ້ອງລ້າງທຳຄວາມສະອາດດີໆ ເນາະ ແຕ່ວ່າຕອນເຂົາສອກເກັດໃຫ້ນະ ເຂົາບໍ່ໄດ້ຫັນໃຫ້ເນາະ ເຮົາກໍຊິມາຫັນເອງ. ຕອນຊື້ຄືວ່ານ້ອຍໆ ຊື້ມາແລ້ວໃຫຍ່ໆ 160 ພຸ້ນໃດ໋ນີ້ ແພງກວ່າປານິນອີກ. ເອົາອອກເບິດເນາະ ໃສ່ພຸ້ນ ຕ້ອງລ້າງໃຫ້ສະອາດ. ນີ້ ດຽວເຮົາຊິມາຫັນແບບ ເວລາທອດມັນຊິໄດ້ສຸກແບບທົ່ວເຖິງເນາະ. ຫັນແບບຖີ່ໆ ແດ່ຈັກໜ້ອຍ. ນີ້ນະ ຫັນແບບຖີ່ໆ ສວຍໆ. ເອົາລະ ເອົາໄປທອດກອບໆ ມັນຊິກອບສຸກຮອດຂ້າງໃນນະ. ນີ້ ຮຽບຮ້ອຍ. ດຽວຫັນຝັ່ງນັ້ນນີ້ເນາະ. ກ່ອນເຮົາຈະໄປທອດເນາະ ເຮົາກໍສັບນ້ຳມັນ ສັບນ້ຳມັນແລ້ວເຂົາວ່າ ສັບນ້ຳທີ່ເຮົາລ້າງນີ້ ສັບໃຫ້ມັນແຫ້ງໆ ແດ່ຈັກໜ້ອຍເນາະ. ເວລາເຮົາໄປທອດນ້ຳມັນຮ້ອນໆ ມັນຈະໄດ້ບໍ່ກະເດັນໃສ່ໜ້າໃສ່ຕາເຮົາຫຼາຍນະ. ຕ້ອງສັບນ້ຳມັນອອກຈັກໜ້ອຍໜຶ່ງເນາະ. ເອົາກະດາດຊູ່ໆ ສັບນ້ຳມັນ. ສັບຂ້າງໃນຂ້າງນອກ. ເຮົາບໍ່ໄດ້ປຸງອີ່ຫຍັງເນາະ ເຮົາທອດແບບສົດໆ ໄປເລີຍ. ປຸງໄປມັນກໍເອົາລະໄປທອດ ມັນກໍບໍ່ເຂົ້າເນື້ອເຂົ້າໜັງຢູ່ດີນະ ບໍ່ຄືເຮົາເອົາໄປໜຶ້ງເດ້. ສັບໃຫ້ມັນໝາດໆ ແຫ້ງໆ ຈັກໜ້ອຍ. ຜູ້ໃດທີ່ມີກະດາດຊູ່ໆ ແບບສັບນ້ຳໄດ້ດີນະ ກໍໜ້າຊິດີນະ ແຕ່ຂ້ອຍບໍ່ມີ. ມີແຕ່ກະສູດນີ້ແຫຼະ ສັບໄປພໍປະມານນີ້ ຮຽບຮ້ອຍ. ດຽວເຮົາຊິໄປທອດບາດນີ້. ດຽວມາຕັ້ງໄຟ ຕັ້ງແກັສ ເອີຍ ຕັ້ງນ້ຳມັນຮ້ອນໆ ເນາະ ຈັ່ງທອດ. ໄຟນີ້ກໍເປີດຍາກໆ ເປີດຄັ້ງແລກໃສ່ໄຟຮ້ອນນິດໜ້ອຍ ແບບບໍ່ຮ້ອນ ບໍ່ຮ້ອນປານໃດດອກ ກາງໆ ຫັ້ນນະ. ເຮົາກໍໃສ່ນ້ຳມັນລົງໄປ. ນ້ຳມັນນີ້ຊິໃສ່ຫຼາຍແດ່ຈັກໜ້ອຍເນາະ ເພາະວ່າປາເຮົາໂຕໃຫຍ່ ຖ້າໃສ່ນ້ຳມັນໜ້ອຍມັນຊິແບບ ມັນບໍ່ຖ້ວມປາ. ໃຫ້ນ້ຳມັນມັນຮ້ອນໆ ກ່ອນເນາະ ຈັ່ງເອົາປາລົງ. ຖ້າກະທະບໍ່ຮ້ອນນີ້ ຄັນເອົາລົງເລີຍນີ້ ມັນຊິຕິດກະທະ ແລ້ວມັນຊິບໍ່ກອບເວລາເຮົາທອດ. ນີ້ ຕັ້ງໄຟກ່ອນ ຕັ້ງນ້ຳມັນໃຫ້ມັນຮ້ອນໆ ກ່ອນນະ. ແຕ່ຕັ້ງໄຟຮ້ອນໆ ກໍຟ້າວເລີຍເນາະ ດຽວໄຟໄໝ້ຄືຕອນນັ້ນ. ເປີດໄຟກາງໆ ດຽວຕອນມັນຮ້ອນຈັ່ງຊິມາເບິ່ງອີກທີໜຶ່ງເນາະ. ນ້ຳມັນເຮົາຮ້ອນແລ້ວເນາະທຸກຄົນ ລະຫວ່າງນີ້ຫຼົບເດີ ດຽວກະເດັນ. ດຽວເອົາກ້ອງອອກກ່ອນຈັກໜ້ອຍ ເອົາກ້ອງໄປໄກໆ ກ່ອນເນາະ ຢ້ານອັນນ້ຳມັນກະເດັນໃສ່ກ້ອງຫັ້ນນະ ໃສ່ໂທລະສັບ. ເອົາໄກໆ ກັນເດີ ດຽວຄ່ອຍເບິ່ງໃກ້ໆ. ຖ້ານ້ຳມັນມັນເດືອດ ມັນຮ້ອນ ມັນກໍຊິ ເອົາລົງປຸບ ມັນກໍຊິກົດ ກົດ ກົດເລີຍ. ບໍ່ຟ້າວໄປຖືກເນາະ ໃຫ້ມັນສຸກກ່ອນ ຈັ່ງໄປຖືກ. ທອດໄປແບບນີ້ແຫຼະ. ໃຫ້ມັນ ພິກບັງຫົວກ່ອນ ເອົາຫົວມັນ ໝ້ຽງກະທະໃຫ້ມັນຫອມຫົວໄວ້ກ່ອນເນາະ. ລະຫວ່າງທີ່ເຮົາຖ້າປາທອດສຸກເນາະ ເຮົາກໍມາເຮັດພິກນ້ຳປາກ່ອນເນາະ ເຮັດງ່າຍໆເນາະ. ອັນນີ້ຫອມແດງ ກະທຽມ ພິກ ແລ້ວກໍໝາກນາວເນາະ ຫັ່ນກະທຽມ ຫອມແດງນ້ອຍໆເນາະ ເຮັດເປັນ ເຮົາບໍ່ໄດ້ເຮັດຫຍັງຍາກເນາະ ພິກນ້ຳປາ. ມີອັນ ເອີ້ນຫຍັງ ແຕງກວາກໍຍິ່ງດີເນາະ ແຊບດີ ແຕ່ບໍ່ມີກໍບໍ່ໃສ່ກໍໄດ້ ໃສ່ແຕ່ຫອມແດງ ແຕ່ມັກເນາະ ຫັ່ນໝຸ່ນ ຫັ່ນບໍ່ໝຸ່ນກໍໄດ້ເນາະ. ປາເຮົາກໍເຊັກເບິ່ງເລື້ອຍໆເນາະ ເພື່ອມັນ ຢ້ານມັນໄໝ້ທາງຫຼັງ. ເຮົາກໍຮູ້ສຶກວ່າມັນຫອມ ກໍສາມາດພິກໄດ້ເນາະ. ຖ້າມັນບໍ່ຫອມກໍຢ່າທອດພິກເດີ ມັນບໍ່ມີສຸກເນາະ ໜັງປາມັນຊິຕິດກະທະ. ຫັ່ນກະທຽມນະ. ດຽວໄປເບິ່ງປາກ່ອນເນາະ ປາເລີ່ມຫອມແລ້ວ ດຽວຢ້ານມັນໄໝ້. ໄປເບິ່ງປາກ່ອນ. ນີ້ປາເຮົາເລີ່ມກອບແລ້ວ ເຮົາກໍຊິມາພິກເນາະ. ເຮົາກໍຄ່ອຍແງະ ແງະເບິ່ງກ່ອນ ຖ້າແບບຮູ້ສຶກມັນຍັງແຂງໆຕິດກະທະກໍບໍ່ຟ້າວພິກເນາະ. ຖ້າແບບເຮົາແງະເບິ່ງແລ້ວມັນຫຼຸດອອກງ່າຍນະ ສະແດງວ່າມັນສຸກແລ້ວເນາະ ທາງນັ້ນ. ເຮົາກໍພິກໂຕປາໄດ້ເລີຍເນາະ. ຄວາມຮູ້ສຶກວ່າມັນຍັງແຂງໆແໜ້ນໆຢູ່ ແຕ່ວ່າມັນສຸກແລ້ວ. ນີ້ມັນຍັງຕິດຢູ່ໃນນີ້ນະ. ໄປຫາແນວມາອັນນີ້ກ່ອນ ຫາແນວມາຍຸງປານະ ເພາະວ່າດຽວມັນຊິກະເດັນແຮວ. ນີ້ສວຍງາມ ພໍດີເລີຍທຸກຄົນ ເຫຼືອງກອບ ໂຄດສວຍ. ມີແຕ່ບ່ອງຫົວມັນຍັງບໍ່ຢາກອັນນີ້ ເຮັດໜັງມັນຫຼຸດ. ເຮົາຊິທອດບ່ອງຫົວມັນກ່ອນເນາະ ຫົວມັນຢາກສຸກ. ງາມບໍ່ທຸກຄົນ? ເຫຼືອງງາມໆ. ເຮົາກໍມາຫັ່ນກະທຽມເຮົາຕໍ່. ຫັ່ນກະທຽມເຮົາຕໍ່. ຫັ່ນຫອມແດງກັບກະທຽມແລ້ວ ແລ້ວເຮົາກໍມາຫັ່ນໝາກພິກເນາະ ພິກແດງ. ມາເລີ່ມເຮັດພິກນ້ຳປາເຮົາ ໃສ່ທຸກຢ່າງທີ່ເຮົາຫັ່ນເນາະ ໃສ່ຖ້ວຍເລີຍ. ເຄື່ອງປຸງເຮົາ ພິກນ້ຳປາກໍງ່າຍໆເນາະ ໃສ່ນ້ຳຕານລົງໄປ ນ້ຳຕານປີ๊ບເນາະ ໃສ່ໄປ ຫຼາຍຈັກໜ້ອຍເນາະ ເພາະຊິຫວານໆເຄັມໆ. ເພີ່ມຄວາມນົວເນາະ ໃສ່ແປ້ງນົວລົງໄປ. ຖ້າຜູ້ໃດບໍ່ມັກກໍບໍ່ຕ້ອງໃສ່ກໍໄດ້ເນາະ ໃສ່ແຕ່ນ້ຳປາກັບນ້ຳຕານກໍຈົບເລີຍ. ແຕ່ຂ້ອຍກໍມັກແບບນົວໆ ໜ້ອຍຈັກໜ້ອຍເນາະ ແລ້ວກໍນ້ຳປາເຍີະໆ ນ້ຳປານີ້ໃສ່ໄປຖ້ວມໆ ນຳພິກເລີຍ ໝາກພິກທີ່ເຮົາຊອຍເລີຍ. ນີ້ ນ້ຳຕານເຮົາກໍຕີໃຫ້ມັນແຕກໆ ບີບບັກນາວລົງໄປໜ່ວຍໜຶ່ງເນາະ ຊິແບບບໍ່ສົ້ມແຮງດອກ ຊິແບບປ່ຽວໆ ຫວານໆ ໜ້ອຍໜຶ່ງເນາະ ບີບແຮງໂພດກະເດັນ. ຜູ້ໃດມັກສົ້ມໆ ກໍໃສ່ເພີ່ມໄດ້ເນາະ ບັກນາວ ແຕ່ຂ້ອຍມັກແບບປະມານນີ້ແຫຼະ ນົວໆ ສົ້ມໆ ຈັກໜ້ອຍ ເຄັມໆ ສົ້ມໆ ແລ້ວເນາະ ພິກນ້ຳປາຂອງເຮົາເສີບໄດ້. ນີ້ ເຂົ້າສວຍຮ້ອນໆ ເອີຍ ຫຸງຂຶ້ນໝໍ້ຂະໜາດ. ມາເດີ ກິນເຂົ້ານຳກັນ ສຸກແລ້ວ ເຂົ້າເຮົາກໍໄດ້. ນີ້ ສ່ວນປາເຮົາກໍສຸກຮຽບຮ້ອຍເນາະ ດຽວປິດແກັສກັນ. ປິດແກັສຮຽບຮ້ອຍ ດຽວເຮົາຊິຕັກຂຶ້ນ. ໂອ້ ນີ້ປາເປັນໄງ? ໜ້າກິນບໍ່? ເປັນຕາແຊບ ເປັນຕາແຊບ. ຂ້າງມັນກໍເຫຼືອງກອບຄືກັນເນາະ. ຮຽບຮ້ອຍ. ອຸ້ຍ ເກືອບຕົກ. ດຽວເບິ່ງໃກ້ໆ ນີ້ ສວຍງາມຕາມທ້ອງເລື່ອງ. ມາເດີ ມາກິນເຂົ້ານຳກັນແຊບໆ. ໄປແລ້ວ ສະບາຍດີ.